ສະບາຍດີ. ມື້ນີ້ຂ້ອຍຈະມາຣີວິວສຳລັບຂັ້ນຕອນການໃຊ້ເບື້ອງຕົ້ນກ່ຽວກັບ I2C40 ເນາະ. ມັນກໍຄືມີເຕີ ແລ້ວກະຄືຊັບພາຍເນາະ ຢູ່ໃນໂຕດຽວກັນນີ້. ສາມາດໃຊ້ມີເຕີ ແລ້ວກະໃຊ້ຊັບພາຍໃນໂຕດຽວນີ້ເນາະ. ແຕ່ວ່າສາຍທີ່ມັນໃຫ້ມາກໍຈະເປັນສາຍແດງໆນີ້ເນາະ. ເນີ້ຍ ເຮົາຈະສຽບນີ້ ສຽບນີ້ເນາະ. ສ່ວນວ່າອາດັບເຕີໂຕນີ້ມັນບໍ່ໃຫ້ມາເນາະ ເຮົາຕ້ອງໄດ້ຊື້ຕ່າງຫາກເນາະ ໃນສ່ວນນີ້. ແລ້ວກະສາຍ Type C ໂຕນີ້ເຮົາສາມາດເອົາຢູ່ຮ້ານເຮົາໄດ້ເລີຍເນາະ ເອົາສຽບໃສ່ອາດັບເຕີສາກກໍໄດ້ ຫຼືວ່າຊິສຽບເຂົ້າຄອມເນາະ. ຄັນຜູ້ໃດທີ່ຢາກໂຊເຂົ້າຄອມພິວເຕີເນາະ ຜູ້ໃດທີ່ຢາກໂຊເຂົ້າຄອມພິວເຕີ ເຮົາສາມາດສຽບເຂົ້ານີ້ເລີຍເນາະ ແລ້ວກໍຕໍ່ໃສ່ຄອມນີ້ເນາະ. ອັນນີ້ຂ້ອຍຕໍ່ໃສ່ຄອມຢູ່. ໃນສ່ວນຂອງດ້ານຂ້າງນີ້ເນາະ ກໍຈະເປັນການປ່ຽນໂໝດວັດມີເຕີ ການປ່ຽນໂໝດວັດໂວນເນາະ ວັດແຮງດັນ ໂຕນີ້ກໍປະມານນັ້ນ. ແລ້ວໃນສ່ວນນີ້ເນາະ ເຮົາກໍຕໍ່ໃສ່ຊັບພາຍຄືເກົ່ານີ້ແຫຼະເນາະ ຄືກັນກັບ 409. ເອົາຫຍັບມາໃກ້ໆເລີຍ. ເນີ້ຍ ເຮົາຕໍ່ໃສ່ຊັບພາຍເນາະ ຂ້ອຍກໍຕໍ່ໃສ່ພາວເວີຊັບພາຍ ນີ້ ຕໍ່ໃສ່ພາວເວີຊັບພາຍປະມານນີ້. ຫຼັງຈາກນັ້ນເນາະ ໂຕນີ້ກໍຈະເປັນສາຍຊັບພາຍເຮົາເນາະ ເຮົາກໍສາມາດໃຊ້ວັດແທກໄດ້ເນາະ ສຽບເຂົ້ານີ້ເນາະ ສາຍຊັບພາຍ ສາຍຊັບພາຍເຮົາຈະມາສຽບເຂົ້ານີ້. ແລ້ວໃນສ່ວນຂອງສາຍມີເຕີເນາະ ທີ່ມັນໃຫ້ມາ ເຮົາກໍສຽບໃສ່ໝ່ອງນີ້ເນາະ ເນີ້ຍ ສຽບໃສ່ໝ່ອງຮູບໄດໂອດ ຮູບໂວນນີ້ເນາະ. ສ່ວນວ່າໂຕເທສສາກເນາະ ເທສກະແສສາກພວກນີ້ ເຮົາຊິໃຊ້ງານໄດ້ກໍຕໍ່ເມື່ອເຮົາຕ້ອງໄດ້ຊື້ອາດັບເຕີໂຕນີ້ໃສ່ເນາະ. ໂຕນີ້ດຽວ ຕອນນີ້ຂ້ອຍໝົດເນາະ ຕອນນີ້ຂ້ອຍສັ່ງມາຢູ່. ໃນສ່ວນນີ້ຄືເຮົາຍັງໃຊ້ບໍ່ໄດ້ ຖ້າເຮົາບໍ່ມີອາດັບເຕີ 30 ໂວນເນາະ ເຂົ້າກົ້ນນີ້ ເຮົາຈະຍັງໃຊ້ຟັງຊັນນີ້ບໍ່ໄດ້ເທື່ອ. ໝາຍຄວາມວ່າເຮົາຈະບໍ່ສາມາດໃຊ້ໃນໂໝດຊາດເທສນີ້ໄດ້ເນາະ. ນີ້ ເນີ້ຍ ໃນໂໝດນີ້ເຮົາຈະບໍ່ສາມາດໃຊ້ໄດ້ເນາະ. ອັນນີ້ຄືເບື້ອງຕົ້ນເນາະ ໃນການປະກອບໂຕນີ້. ແລ້ວໃນສ່ວນຂອງໂຕນີ້ເຮົາກໍບໍ່ມີໃຫ້ເນາະ ເວລາຊື້ມາ. ໂຕນີ້ເອົາໄວ້ຈອດຫົວແລ້ງເນາະ ເອົາໄວ້ຕໍ່ໃສ່ຫົວແລ້ງ. ແຕ່ວ່າຫົວແລ້ງກໍບາງຄົນກໍບໍ່ໄດ້ໃຊ້ກັນແລ້ວແຫຼະເນາະ ຟັງຊັນນີ້ແທບຈະບໍ່ໄດ້ໃຊ້ເລີຍເນາະ. ໃນສ່ວນຂອງໂໝດນີ້ເນາະ ກໍມີຕາຕັ້ງພາຊອກພາສາ ແລ້ວກໍມີໂໝດວັດແທກເນາະ ໂໝດວັດແທກຕາມໂໝດຂອງມັນເນາະ. ມັນກໍຈະມີໂໝດ 1 ໂໝດ 2 ດຽວຄ່ອຍ ຖ້າຢາກວັດແທກມີເຕີ ເຮົາກໍກົດເຂົ້າໄປມີເຕີເນາະ. ນີ້ເຫັນບໍ່ ກໍຈະສາມາດວັດແທກຮູບໄດໂອດນີ້ເນາະ. ອັນນີ້ຄືໂໝດນີ້ ແລ້ວກໍໂໝດຫຍັງອີກ ມີຫຼາຍໆໂໝດເນາະ ເຮົາກໍເລືອກເອົາຊິໃຊ້ຟັງຊັນໃດເນາະ. ແຕ່ຖ້າຂອງຜູ້ໃດທີ່ມັນຟັງຊັນສອງອັນນີ້ລັອກຢູ່ ເຮົາຕ້ອງໄດ້ແອັກຕິເວດກ່ອນເນາະ. ນີ້ ສອງຟັງຊັນນີ້ມັນລັອກຢູ່ ສອງສາມຟັງຊັນມັນລັອກຢູ່ ເຮົາຕ້ອງໄດ້ແອັກຕິເວດດ້ວຍຊີຣຽວນີ້ເນາະ ຊີຣຽວທີ່ໃຫ້ໄປນີ້ເນາະ ຊີຣຽວຢູ່ໃນຖົງ. ສອງຟັງຊັນນີ້ມັນລັອກຢູ່ ເນີ້ຍ ມັນກໍຈະມີຊີຣຽວຢູ່ນີ້ເນາະໃຫ້. ດຽວຂ້ອຍຈະມາແນະນຳວິທີຕໍ່ຄອມໃຫ້ເນາະ ວ່າເຮົາຕໍ່ກັນຈັ່ງໃດເນາະ. ສາຍໂຕນີ້ຕໍ່ເຂົ້າຄອມແລ້ວ ເຮົາຢາກໂຊຢູ່ໜ້າຄອມເຮົາ ເຮົາຊິເຮັດແນວໃດເນາະ. ຕອນນີ້ເຮົາມາທີ່ລິງດາວໂຫຼດສຳລັບ I2C ເຮົາເນາະ 409 ຫຼືວ່າ 410 ເຮົາສາມາດເຂົ້າລິງດຽວກັນເລີຍເນາະ. ເຂົ້າໄປທີ່ເວັບ I2C123.com ເນາະ ແລ້ວກະມັນກໍຈະມາເຂົ້າໜ້າໂຮມນີ້ໃຫ້ເຮົາເນາະ. ນີ້ I2C123.com/en ເນາະ ມັນກໍຈະເຂົ້າມາໜ້ານີ້ເລີຍເນາະ. ເຂົ້າມາໜ້ານີ້ໃຫ້ເຮົາມາດາວໂຫຼດ I2C ມາເນາະ. ເນີ້ຍ ມັນກໍຈະມີປະມານນີ້ສຳລັບໂຕດາວໂຫຼດເນາະ. ດາວໂຫຼດໂຕນີ້ໄປຕິດຕັ້ງເລີຍເນາະ. ນີ້ ຕິດຕັ້ງໂຕນີ້ເລີຍ. ພໍຕິດຕັ້ງມາແລ້ວມັນກໍຈະເປັນໂຕນີ້ເນາະ. ນີ້ I2C Tool ເນາະ ຕິດຕັ້ງ. ຖ້າຜູ້ໃດທີ່ອອກລະບົບເນາະ ມັນກໍຈະບໍ່ໄດ້ເຂົ້າໜ້ານີ້ເນາະ ມັນຕ້ອງໄດ້ລົງທະບຽນກ່ອນ. ແຕ່ວ່າຂອງຂ້ອຍນີ້ເຂົ້າລະບົບແບບອໍໂຕ້ເນາະ. ດຽວຂ້ອຍຊອມໝ່ອງອອກກ່ອນເນາະ. ຖ້າຜູ້ໃດເປີດມາ ມັນໃຫ້ລົງທະບຽນກໍລົງທະບຽນໄປເນາະ ເພາະວ່າໂຕນີ້ຂ້ອຍຊອມໝ່ອງລັອກເອົາອອກບໍ່ໄດ້ເນາະ ບໍ່ແນ່ໃຈມັນຢູ່ໃສເນາະ. ຫຼັງຈາກນັ້ນເຮົາຈະມາໃສ່ສຳລັບ I2C 40 ຫຼືວ່າ 409 ເນາະ ໃຫ້ເຮົາຄລິກໄປຫົວຂໍ້ນີ້ເນາະ P30 Power ເນາະ. ເນີ້ຍ ຄລິກໝ່ອງນີ້ ມັນກໍຈະຊ້າແດ່ໜ້ອຍໜຶ່ງເນາະ ສຳລັບຄອມຜູ້ໃດທີ່ມັນມາຊ້າ. ຄອມຜູ້ໃດທີ່ມັນ ດາວໂຫຼດຊ້ານະ ກະຂຶ້ນກັບອິນເຕີເນັດແດ່ ແລ້ວກະສະເປັກຂອງຄອມແດ່ເນາະ. ແລ້ວກະມາເລື່ອງນີ້ເນາະ ເນຍ ມັນກະຈະຂຶ້ນມາໃຫ້ເຮົາເລີຍ. ອັນນີ້ຢູ່ໜ້າມີເຕີເດີ ຢູ່ໜ້າມີເຕີ ຢູ່ໜ້າ C10 ເນາະ ຖ້າ C09 ກະຢູ່ໜ້າ C09 ເດີ. ເຮົາກະສາມາດປັບໄປໄດ້ເລີຍ ແລ້ວຄ່ອຍກົດປັບເນາະ ເດີ. ສົມມຸດວ່າເຮົາເລືອກໃຊ້ຟັງຊັນມັນຕິມີເຕີເນາະ ນີ້ ເຫັນບໍ່ ມັນກະຈະຂຶ້ນໜ້ານີ້ເລີຍ. ເຮົາກະສາມາດວັດແທກໄດ້ເລີຍເນາະ ເນຍ ສາມາດວັດແທກໄດ້ເລີຍ ເນຍ ສາມາດວັດແທກໄດ້ເລີຍເນາະ. ແຕ່ຖ້າຂອງຜູ້ໃດທີ່ມັນບໍ່ມີຟັງຊັນ ບາງຟັງຊັນທີ່ມັນລັອກໄວ້ເນາະ ໃຫ້ເຮົາແອັກຕິເວດຢູ່ນີ້ກ່ອນເນາະ ນີ້ ແອັກຕິເວດນີ້ເນາະ ນີ້ ແອັກຕິເວດຟັງຊັນ ໃຫ້ເອົາຊີຣຽວເນາະ ໃຫ້ເອົາຊີຣຽວໂຕນີ້ພິມໃສ່ເນາະ ທີ່ມັນໃຫ້ໄປເນາະ. ຂ້ອຍບໍ່ແນ່ໃຈວ່າແມ່ນໂຕໃດເນາະ ເອົາຊີຣຽວນີ້ພິມໃສ່ເນາະ ພິມໃສ່ແລ້ວກະກົດແອັກຕິເວດເນາະ. ພໍແອັກຕິເວດແລ້ວມັນກະຈະໃຊ້ຟັງຊັນນີ້ໄດ້ເນາະ. ອັນນີ້ກະໜ້າຈະບໍ່ມີຫຍັງຫຍຸ້ງຍາກນີ້ ໃຊ້ຟັງຊັນນີ້ໄດ້ເລີຍນີ້ ເຫັນບໍ່ ສາມາດວັດແທກໄດ້ເລີຍ. ຖ້າຢາກປັບໂໝດກະປັບໄປເລື້ອຍໆໂລດເນາະ ຢາກໃຊ້ຟັງຊັນຫຍັງ ໃຊ້ຟັງຊັນວັດ ເນຍ ວັດໃນສ່ວນຂອງກະແສເນາະ ວັດກະແສວ່າເປີດເຄື່ອງກະແສຂຶ້ນເທົ່າໃດເນາະ ເຮົາກະໃຊ້ຟັງຊັນວັດຕາມໃຈໄດ້ເລີຍເນາະ. ອັນນີ້ກະເປັນເບື້ອງຕົ້ນເນາະ ໃຫ້ນຳໃຊ້ປະມານນີ້. ຕັ້ງພາສາກະມາໝ່ອງນີ້ເນາະ ຕັ້ງພາສາ ເນຍ ຕັ້ງພາສາມັນກະຈະຢູ່ໜ້ານີ້ ໜ້າເຊັດຕິ້ງບໍ ປະມານນີ້. ກະລອງຫັດໃຊ້ເບິ່ງເນາະ ຟັງຊັນກະໜ້າຈະບໍ່ໄດ້ມີຫຍັງຫຍຸ້ງຍາກ ແຕ່ໃຫ້ເບິ່ງເບື້ອງຕົ້ນກ່ອນເນາະ. ເຫັນບໍ່ ຄ່ອຍປັບຢູ່ພີ້ ຢູ່ໜ້າຈໍເຮົາກະຈະມີການປ່ຽນແປງເນາະ. ອັນນີ້ຄືຟັງຊັນຕ່າງໆເບື້ອງຕົ້ນ ລອງໄປໃຊ້ເບິ່ງເນາະ.